ຖ້າເງິນມາທາງບ່າວເຈັບ ກໍບ່າວຕູນຈັບບັນຊີ ຈົດແຕ້ມເລີຍ. ແມ່ນ. ເພາະວ່າຈັ່ງໃດແບບໃຫ້ຮູ້ນຳກັນເລີຍວ່າເງິນນີ້ມັນ ສົ່ງຕໍ່ ສົ່ງຕໍ່ ສົ່ງແບບນີ້ ໃຫ້ຖ່າຍຮູບເລີຍ. ນ້ອງເດີມຈັບເງິນ. ໂອ້ເນາະ ກະຍັງຢູ່ ຮ້ອນ ເມື່ອຍໄປເຮັດຢູ່ເທິງກີ້. ບ່າວເຈັບເຮັດຢູ່ເທິງ ບ່າວຕູນຍ່າງໄປເບິ່ງຊື່ໆເນາະ ພີ່ນ້ອງເນາະ. ກະທາງທີມງານເຮົາ ກະທາງບ່າວຕູນ ແລ້ວກະບ່າວເຈັບ ກະຍັງຢູ່ບ້ານ ໜອງເດີມ ອາລີ ບ້ານໜອງເດີມຄືເກົ່າ ພີ່ນ້ອງເນາະ. ກໍຄືອ້າຍບ່າວອານົງກັບບ່າວໂກ້ ເພິ່ນກະໄປທົ່ງຫວາຍ ເພິ່ນຂອບອັນທາງທີມງານເຮົາແລ້ວ ເມື່ອກີ້ນີ້ວ່າຊິໄປທົ່ງຫວາຍກ່ອນ ເພາະວ່າມີງານຢູ່ຫັ້ນ ມີງານດ່ວນຢູ່ຫັ້ນ ເພິ່ນກໍເລີຍຂໍໄປວັດ ໄປບ້ານທົ່ງຫວາຍ ໄປຫານ້ອງສາລີບໍ່ ຫຼືວ່າໄປຫາໃຜ? ນ້ອງສາລີ. ແຕ່ໄປ ອ້າຍເພິ່ນວ່າເລື່ອງເງິນນີ້ກໍມອບໃຫ້ເຮົາເລີຍ. ອໍ ນັ້ນລະກະເລື່ອງເງິນເລື່ອງຫຍັງນະ ຂອງຜູ້ໃຫຍ່ເພິ່ນຝາກອີຫຍັງ ກະເພິ່ນວ່າເພິ່ນມອບໃຫ້ເຮົາເລີຍ ເຮົາເປັນຄົນມອບທາງໃຫ້ຊ່າງເນາະ ກໍຄືທາງບ່າວຕູນກັບບ່າວເຈັບເນາະ. ກ່ອນຊິເຂົ້າເລື່ອງກະກາບທັກທາຍສະບາຍດີ ແລ້ວກະສະຫວັດດີ ໂດຍ ໂດຍ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄົນເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ພີ່ນ້ອງເອີຍ. ມື້ນີ້ກະຍັງຢູ່ບ້ານໜອງເດີມຄືເກົ່າ ກະມາມອບເງິນ ຈ່າຍຄ່າ ຈ່າຍເງິນຄ່າຊ່າງຊັ້ນຊະ ຮອບສອງເນາະ ແມ່ນບໍ່? ຮອບສອງເນາະ ມື້ນີ້ກະຊິມາຈ່າຍຄ່າຊ່າງ 4 ລ້ານຄືເກົ່າ. 4 ລ້ານເນາະ ແລ້ວກະຊິໄປຖາມລາຍລະອຽດນຳຊ່າງວ່າເພິ່ນຍັງຂາດເຫຼືອຫຍັງເນາະ ແລ້ວກະອັບເດດໜ້ອຍໜຶ່ງ ທາງເຮືອນນີ້ມັນຮອດໃສແລ້ວເນາະ. ໂອເຄ ໄປຫາຊ່າງເພິ່ນໄປ. ເນາະ ເນາະ ສະບາຍດີອ້າຍແດງ. ສະບາຍດີ ສະບາຍດີ ໂດຍ. ສະບາຍດີ. ໂດຍ ໂດຍ ສະບາຍດີ. ຂໍອະນຸຍາດໃສ່ຕິດໄມເດີ ເພາະວ່າໂທລະສັບນ້ອງບໍ່ໄດ້ຍິນປານໃດ. ບໍ່ແຮງເນາະ. ແມ່ນ ບໍ່ແຮງ ພີ່ນ້ອງເນາະ. ເຮືອນຊານຮອດໃສເລີຍ? ກຳລັງແຮະ ອັນນ່າ ປູ ປູ ກຳລັງປູ ແມ່ນ ເນາະ ກຳລັງປູ. ແຕ່ວ່າມັນກໍຮອດຕາມສັນຍາຂອງເຮົາ. ເຈົ້າ. ຮອດ ເພາະວ່າເຮົາໄດ້ສັນຍາກັນແລ້ວວ່າ ອັນນັ້ນລຽບ ອັນນັ້ນນີ້ນະ ມຸງລຽບຮ້ອຍເບິດ ເຮົາຈ່າຍເງິນ. ເຈົ້າ. ຮອບສອງ ມີແຕ່ປະມານນີ້ແຫຼະ ເພາະວ່າເງິນກໍນຳບ່າວຕູນນະ. ເຈົ້າ ເຈົ້າ ເຈົ້າ. ມີແຕ່ໃຫ້ເພິ່ນຈັດການເລີຍ. ກະຈັດການນຳກັນແຫຼະ. ກໍຈັດການນຳກັນ ແຕ່ວ່າເຮົາກໍຈັບກ້ອງນະ. ແມ່ນ ແລ້ວກໍຫາເດ້ ຫານ້ອງເດັ່ນຈັບກໍໄດ້. ອໍ ບໍ່ ນ້ອງເດັ່ນກັບນ້ອງເດີມເຂົ້າກ້ອງນຳກັນມື້ນີ້. ແມ່ນ ແມ່ນ. ໃຫ້ນ້ອງເດີມກັບນ້ອງເດັ່ນມາເຂົ້າກ້ອງນຳກັນກ່ອນ. ເຂົ້າກ້ອງນຳກັນເນາະ ເນາະ ກະຢູ່ນີ້ກະຄືຊິບໍ່ຢາກສະດວກປານໃດເນາະ ກະໄປຫາໝ່ອງນັ່ງກ່ອນເນາະ. ແມ່ນ. ໄປຫາໝ່ອງນັ່ງ ໝ່ອງນັ່ງ ໝ່ອງກົກມີອັນກໍໄດ້ເນາະ. ໂອເຄ. ໄປ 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 ນີ້ເລີຍກໍໄດ້. ສະບາຍດີ. ໄປ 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 ນ້ອງເດັ່ນເດ້ ເດີມ. ນ້ອງເດັ່ນເຮັດວຽກ ບໍ່ເປັນຫຍັງ ບໍ່ເປັນຫຍັງ. ຢ່າເຂົ້າເດີ ຖືກພະເພິ່ນເດີ. ນັ່ງໝ່ອງນີ້ນີ້ແຫຼະ. ນັ່ງໝ່ອງນີ້. ມາ ເອົາ ນ້ອງເດີມເຂົ້ານີ້ເລີຍ. ມາ ມາ. ມາ ບ່າວເຈັບນັ່ງໃສ? ນັ່ງນີ້ແຫຼະ. ຫຍັບມາ. ບໍ່ ໃຫ້ຫາຄົນຈັບກ້ອງກໍໄດ້. ນັ່ງຫັ້ນກໍໄດ້ ມາ. ຈັບໃຫ້ ເດ້ນ້ອງຫັ້ນ. ບໍ່ຈັບກໍໄດ້. ບໍ່ຈັບກໍໄດ້ບໍ່? ເນາະ ໂອ້ຍ. ຕັ້ງກ້ອງເດີ. ຕັ້ງກ້ອງເນາະ ພີ່ນ້ອງເນາະ ຄືບ່າວເຈັບກະຕັ້ງກ້ອງຢູ່ ພີ່ນ້ອງເນາະ ໃຫ້ FC ເພິ່ນເບິ່ງແດ່ ຕາກ້ອງ ໃຫ້ FC ເບິ່ງແດ່. ບ່າວເຈັບຕັ້ງກ້ອງຢູ່ ພີ່ນ້ອງເອີຍ ແລ້ວກໍມານັ່ງນຳກັນຢູ່ນີ້ ຈະໄດ້ຖາມລາຍລະອຽດໃຫ້ຊ່າງແດ່. ເມື່ອຄືນເຈົ້ານັ່ງເບິ່ງນີ້ ນັ່ງເບື້ອງໃດ? ເບື້ອງນັ້ນບໍ່? ຊິນັ່ງເບື້ອງນັ້ນ. ບໍ່ ຄິດວ່າເບື້ອງນີ້ແຫຼະ ເພາະວ່າຊິໄດ້ໃຫ້ນ້ອງເດີມຈັບເງິນ. ກໍເຈັບ ເພິ່ນຢາກນັ່ງໃກ້ຜູ້ສາວ. ເອົາ ເປັນຫຍັງ ດຽວເຮົານັ່ງນີ້ ແລ້ວກໍເດີ ເຈັບນັ່ງນີ້ ເນາະ ພີ່ນ້ອງເນາະ. ນັ່ງຫັ້ນ ເພາະວ່າເຈົ້າຈັບເງິນຫັ້ນນະ. ອໍ ຈັບນຳກັນນັ້ນແຫຼະ ຈັບໄວ້ ເດີ ໜຶ່ງ ສອງ ໄປ. ທາງນ້ອງເດັ່ນກໍບໍ່ສະດວກມານັ່ງນຳ ພີ່ນ້ອງເອີຍ ເພາະວ່າເພິ່ນກໍຊ່ອຍຊ່າງຄືເກົ່າ. ສະບາຍດີເດີ ສະບາຍດີ. ສະບາຍດີ. ທັງຊ່ອງເບົາເຈັບ ແລ້ວກໍຊ່ອງເບົາຕູນເນາະ. ມາ ຍັບມາ ກະກ່ອນຊິອັນນັ້ນກະຢາກຖາມອ້າຍແດງເນາະ ອ້າຍຊ່າງເນາະ ກໍຄືຍັງຂາດເຫຼືອອີ່ຫຍັງທີ່ແບບວ່າຢູ່ອັນນັ້ນນີ້ ຍັງຂາດເຫຼືອຫຍັງແດ່ນະ? ຂາດເຫຼືອກະປະຕູກໍມາຮອດແລ້ວເນາະ. ແມ່ນ. ຍັງແຕ່ເຫຼັກພັບນີ້ແຫຼະ ເຫຼັກພັບ ແລ້ວກະກັບຂໍ້ອັນນັ້ນ ຂໍ້ດຶງນີ້ບໍ່? ຂໍ້ດຶງນີ້ແຫຼະ. ແລ້ວແມ່ນ ແບບປະເພດລັອກນີ້ ຊິເອົາລັອກແບບໃດ? ລັອກແບບບິດຈັ່ງຊີ້ບໍ່ ຫຼືວ່າລັອກແບບ ຂຶ້ນກັບນ້ອງເດີມ ເພາະວ່ານ້ອງເດີມ ນ້ອງເດີມມັກແບບໃດ? ມັກແບບລັອກບິດບໍ່? ລັອກບິດບໍ່ ຫຼືວ່າ ລັອກແບບໃສ່ກະແຈກໍໄດ້. ເອົາແບບໃສ່ກະແຈເອົາບໍ່? ເວລາເຮົາອອກໄປແລ້ວເຮົາກໍກະແຈຫ້ອຍໄວ້ ແບບວ່າເຮົາສະບາຍເຮົາອອກ. ແມ່ນ. ຫຼືວ່າຊິເອົາແບບບິດ? ແບບບິດເນາະ. ອໍ ແບບບິດ ກໍຄືກອນປະຕູ ເໝືອນກອນປະຕູ ມັກແບບບິດ. ແມ່ນ. ອັນນີ້ມັນແຕ່ວ່າມື້ອື່ນກະທາງເບົາຕູນກັບເບົາເຈັບກະຊິໄດ້ຊື້ ແລ້ວກໍມາໃຫ້ທາງອ້າຍຊ່າງເນາະ. ໄດ້ ໄດ້. ອັນນັ້ນໄມ້ແປ້ນແອໂຕນີ້ ທາງອ້າຍນົງເພິ່ນວ່າຈັ່ງໃດ? ເພິ່ນ ເອົາວ່າເພິ່ນວ່າມີຜູ້ໃຫຍ່ເພິ່ນຊ່ອຍ 100 ແຜ່ນ. ອໍ 100 ແຜ່ນ. ກໍປະມານ 100 ແຜ່ນ ແຜ່ນໜຶ່ງກໍຫ້າຕັບເນາະ. ຫ້າຕັບມັນກໍຕົກຢູ່ປະມານ 20 ອັນນ່າ 20 ຕັບ. 20 ຕັບ. ຕັບໜຶ່ງຫ້າແຜ່ນ. ໂດຍ ໂດຍ. ມັນຄືກັນ 20 ຕັບນະ. ໂດຍ ໂດຍ ໂດຍ. ກະວ່າ 100 ແຜ່ນນີ້ພໍດີຄົບເລີຍບໍ່ ຫຼືວ່າ ມັນຈັກເຫຼືອ? ບໍ່ຮູ້ຄືກັນເດີ ເພາະວ່າໄມ້ມັນໜ້ອຍ ແຂງໜ້ອຍເນາະ. ໄມ້ໜາ 15 ເນາະ. ໂອ້ 15. ຖ້າວ່າໄມ້ໜາ 20 ນີ້ 80 ກໍ ພໍດີ. ໂອເຄ. ບາງທີກໍອາດຈະເຫຼືອ ກໍບໍ່ຫຼາຍເນາະ ເພາະວ່າເຮົາເຮັດທາງບັງໜ້ານີ້ເດ້ ເຮົາແອ້ມບັງໜ້າ. ຄັນວ່າໄມ້ອັນໜາ 15 ນີ້ ເຮົາກໍບໍ່ແນ່ໃຈຄືກັນເນາະ ເພາະວ່າເຮົາກໍຍັງບໍ່ທັນໄດ້ວັດແທກ. ແຕ່ວ່າເຮົາຍ້າຍລູກຕັ້ງໝົດແລ້ວ ເຮົາກໍວັດແທກເອົາມັນໝົດລະອຽດແລ້ວ ເຮົາຈັ່ງຕອບໄດ້. ໂດຍ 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 ໂດຍ. ກະວ່າຈັກມື້ຊິແລ້ວເນາະ? ແມ່ນບໍ່? ປະມານຍັງອີກ 2 ທິດ ທິດໜຶ່ງ. ຍັງທິດໜຶ່ງເນາະ ຄັນບໍ່ເຈັບບໍ່ໄຂ້ເນາະ. ແມ່ນ ຄັນວ່າເຮົາບໍ່ໄດ້ພັກຄືຜ່ານ ຄັນໄມ້ມາຄືທິດແລ້ວ ຄັນບໍ່ທັນໄດ້ໄມ້ກໍບໍ່ທັນແລ້ວ. ແມ່ນ. ຄັນຜີບໍ່ຂ້າມາບໍ່ຢຽບນີ້ທິດໜຶ່ງ. ແມ່ນໆ ເນາະ ພີ່ນ້ອງ. ເຮົາກໍ ທິດໜຶ່ງ ກໍຄືພວກນ້ອງເຮັດນີ້ແຫຼະ ເຮົາກໍຄຸມງານຈັ່ງຊີ້ແຫຼະ ກິນເຂົ້າແລ້ວມັນເຮັດລົງມື. ໂດຍ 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 ໂດຍ. ເພາະວ່າມັນເຂົ້າຖືກກັນເດ້ ສາມຄົນນີ້ບໍ່ມີໃຜອູ້ງານແລ້ວນະ ຈະຮູ້ວ່າຕຳແໜ່ງໃຜຕຳແໜ່ງມັນ. ແມ່ນ. ກໍຄື ເຈົ້າເຮັດແນວນີ້ ຂ້ອຍເຮັດແນວນີ້ ແບ່ງກັນເຮັດມັນງ່າຍ. ໂດຍ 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 ໂດຍ. ມັນກໍບໍ່ໄດ້ ບໍ່ແມ່ນວ່າຊິຖ້າສັ່ງກັນ ບໍ່ໄດ້ສັ່ງ. ຜູ້ໜຶ່ງກົບໄມ້ແລ້ວຜູ້ໜຶ່ງຂຶ້ນໄປຕອກ. ໂດຍ ໂດຍ ໂດຍ. ກໍເຫັນເຖິງຄວາມຕັ້ງໃຈຢູ່ ເຫັນຢູ່ ເຮັດ ໂດຍ ໂດຍ. ໃນເວລາເຮັດຫຍັງກໍເຫັນຢູ່ ເພາະວ່າເຈັບກໍໄດ້ຂຶ້ນໄປຊ່ອຍ ບາງທີກໍຮູ້ຢູ່ວ່າຕັ້ງໃຈ. ເພິ່ນກະຊ່າງເຮົາກະເຮັດ ຄັນແບບບໍ່ຄາຍອີ່ຫຼີລໍກະແບບມາເຮັດນັ້ນແຫຼະ. ແຕ່ວ່າມື້ອື່ນນີ້ ມື້ອື່ນກໍຍັງມາໄດ້ເນາະ ມື້ອື່ນເນາະ. ມາ. ອໍ ມື້ອື່ນ. ນັ້ນແຫຼະ ຈະວ່າລົງມືເຮັດເຮືອນນ້ອງດື່ມນີ້ ພີ່ນ້ອງວ່າຊ່າງນີ້ປະອັນນ່າພີ່ນ້ອງແລ້ວບໍ່ ເຂົາບອກ ເຂົາເຊີນໄວ້ ມີງານຫຍັງກໍບໍ່ໄດ້ໄປດອກ ເພາະເຮົາຄ້ານ ເຮົາກໍຕັ້ງໃຈເຮັດ. ແມ່ນໆໆໆ ກໍເຫັນຄວາມຕັ້ງໃຈຂອງຊ່າງເຮົາຢູ່ເນາະ. ພີ່ນ້ອງກໍຊິບໍ່ຕ້ອງນ້ອຍໃຈ ເຮົາກໍໄປຊ່ອຍເຂົາ ຖ້າເຮົາບໍ່ໄປ ເຮົາກໍໄປຊ່ອຍເຂົາແລ້ວເດ້ ໃຫ້ລູກໃຫ້ຫຼານໄປຊ່ອຍ. ໂດຍ ໂດຍ. ຄຳວ່າຕາງໜ້າເຮົາແຫຼະ. ກໍມີແຕ່ວ່າທີ່ຊື້ຕື່ມນີ້ ຊື້ຕື່ມນີ້ແມ່ນມີເຫຼັກພັບເນາະ. ແມ່ນ. ແລ້ວກໍກອນປະຕູຫັ້ນ. ແມ່ນ. ແລ້ວກໍລັອກທາງໃນ. ລັອກ. ອັນນ່າ ຢ້ານວ່າເຮົາຊື້ໄວ້ແລ້ວຢ້ານມັນເພ ຂອງນ້ອງເດີມ ຢ້ານມັນເພ ມັນຕ້ອງເພຫັ້ນແຫຼະ ຄິດວ່າ. ແນ່ນອນ. ມັນເພໄວຕົວນີ້. ແຕ່ວ່ານ້ອງເພິ່ນຢາກໄດ້ ເຮົາກໍຈັດໃຫ້ ແຕ່ວ່າເຮົາກໍຊື້ລັອກທາງໃນນຳ ມັນມີລັອກຕົວ ປະ ເອົາລັອກໃສ່. ກໍມີແຕ່ວ່າຊິຖາມອ້າຍເລີຍວ່າມີຫຍັງແດ່ນະ ເທົ່າໃດເທົ່າໃດ ຕົວຢ່າງວ່າໄວ້ເຫຼັກພັບມັນມີຈັກອັນ? ເຫຼັກພັບນີ້ ປະຕູນ້ອຍນີ້ມີແປດ. ປະຕູນ້ອຍມີແປດ. ແມ່ນ ເພາະວ່າມັນ ແມ່ນ ໄດ້ເຂົ້າສອງ ທັງເທິງສອງ ທັງລຸ່ມສອງ. ແມ່ນ. ຄັນຊິເຮັດຢູ່ກາງຢ້ານມັນບໍ່ແນ່. ບໍ່ ມັນກໍບໍ່ໄດ້ໜັກປານໃດນະ ເພາະປະຕູນ້ອຍ. ໂດຍ. ຄັນປະຕູໃຫຍ່ນີ້ເຮົາຕ້ອງໃສ່ສາມ ສາມ ເຫຼັກພັບ ປະຕູໃຫຍ່ ພໍດີຫົກ. ແມ່ນ. ປະຕູໃຫຍ່ສາມ ເປັນຫົກ. ສອງວົງກໍເປັນຫົກ. ໂດຍໆ ວົງໜຶ່ງ ປະຕູ ສາມ ປະຕູນ້ອຍນີ້ ປະຕູລະສອງ ເປັນແປດ. ຊິເອົາເຈຍກັນເດີ. ເອົາເຈຍມາຈົດກ່ອນ ບ່າວເຈັບ ຈຶ່ງບໍ່ລືມນະ ເພາະວ່າມື້ອື່ນກໍບ່າວເຈັບກັບບ່າວຕູນກໍຍັງຊິເຂົ້າໄປຕະຫຼາດອີກ ໄປຊື້ຕະຫຼາດມາເນາະ. ກໍ ບ່າວຕູນກໍຮູ້ສຶກຕື່ນເຕັ້ນ ທາງຜູ້ໃຫຍ່ເພິ່ນມອບໝາຍ ແລ້ວກໍເງິນເປັນກ້ອນບັກຫຼາຍໆ ເປັນ 10 ລ້ານ. ໂອ້ ຢ້ານເສຍ ບໍ່ຢ້ານແນວອື່ນດອກ ຢ້ານແບບວ່າໄປແລ້ວມັນເຫ່ຍ ມັນຕົກ ມັນຫຼົ່ນນີ້ນະ. ໂອ້ ເນາະ. ຈົດເລີຍ ແຕ່ຈົດໄວ້ເລີຍ ກໍຄືທາງບ່າວເກັບກັບບ່າວຕູນກໍໄດ້ແບ່ງວຽກແບ່ງໜ້າທີ່ ຖ້າແບບວ່າເງິນມັນມາທາງບ່າວຕູນ ບ່າວຕູນເປັນຄົນຈັບເງິນ ແລ້ວບ່າວເຈັບຈັບບັນຊີ. ແມ່ນໆ. ເຮົາໄດ້ຊື້ຫຍັງແດ່ກໍບ່າວຕູນແຈ້ງບ່າວເຈັບວ່າຊື້ອັນນີ້ຊື້ອັນນັ້ນເດີ ເງິນເຫຼືອເທົ່ານີ້ເຫຼືອເທົ່ານັ້ນ ບ່າວເຈັບເປັນຄົນບັນທຶກ. ຖ້າເງິນມາທາງບ່າວເຈັບ ກໍບ່າວຕູນຈັບບັນຊີ ຈົດແຕ້ມເລີຍ. ແມ່ນ. ເພາະວ່າຈັ່ງໃດແບບໃຫ້ຮູ້ນຳກັນເລີຍວ່າເງິນນີ້ມັນ ຢ່າງວ່າມັນເບິດເທົ່ານີ້ ມັນໄປໃສແດ່ ໄປໃສແດ່ນະ. ໂອເຄ ບານພັບປະຕູໃຫຍ່ ພັບປະຕູໃຫຍ່ ປະຕູໃຫຍ່ ປະຕູໃຫຍ່ ເພາະວ່າມີສອງປະຕູ ອັນນ່າ 3 3 4 6 ວົງໜຶ່ງສາມໂຕ ສອງວົງກໍເປັນຫົກ. ບານພັບ ຊື້ມາສີໃຫຍ່ແດ່ ບານພັບມັນ ເພາະວ່າມັນ ຄັນຕົວປະຕູໃຫຍ່ນີ້ຕົວໃຫຍ່ແຫຼະ. ເອົາ ຄິດວ່າ ຄັນວ່າຕົວນ້ອຍ ຊື້ນ້ອຍກໍໄດ້ ແມ່ນ. ແມ່ນ. ສອງອ່ຽມ ບານພັບສອງອ່ຽມເດີ ພັບສອງອ່ຽມແປດ ບານພັບສອງອ່ຽມແປດ ແປດເນາະ. ແມ່ນ ແລ້ວກໍກອນປະຕູສອງ ກອນປະຕູສອງ ແລ້ວກໍລັອກປະຕູນີ້ຫົກເນາະ ຫົກ ແລ້ວວ່າປະຕູໃຫຍ່ເຮັດຢູ່ເທິງຢູ່ລຸ່ມ ແລ້ວປະຕູນ້ອຍນີ້ ແລ້ວເຮັດແຕ່ຢູ່ກາງເລີຍບໍ? ຕາມທີ່ໃສ່ ຄັນວ່າຢາກໃສ່ສອງກໍໃສ່ ໃສ່ໂຕໜຶ່ງກໍໃສ່ ໂຕນີ້ນ້ອຍໆ ນ້ອຍໆແດ່ ໂຕນ້ອຍໆກໍ ນ້ອຍໆແດ່ ໃສ່ສອງກໍໄດ້ ເພາະໃຫ້ມັນແໜ້ນເດ້ ສອງ ສອງ ສີ່ ແປດ ແມ່ນ ແປດ ແປດເນາະ ແປດ ອັນນີ້ເປັນປະຕູນ້ອຍເນາະ ແມ່ນ ຕົວແປດ ແມ່ນລະ ແປດ ອັນນີ້ປະຕູໃຫຍ່ ປະຕູໃຫຍ່ກໍໃຫ້ມີສີ່ ໃຫ້ມີຢູ່ເທິງກັບຢູ່ລຸ່ມເນາະ ແມ່ນ ໃຫ້ແບບວ່າມັນລະອຽດດີພີ່ນ້ອງເອີຍ ມັນແໜ້ນ ກໍໄອ້ຕົ້ນນ້ອງເດີມດອກ ສົມມຸດນ້ອງເດັ່ນບໍ່ຢູ່ເນາະ ຢູ່ໃນເຮືອນຜູ້ດຽວກໍ ລັອກຂ້າງໃນກໍຍັງດີເນາະ ລັອກຫ້ອງຮຽບຮ້ອຍ ສີ່ ຕົວໃດ? ສີ່ ລັອກປະຕູກໍສີ່ ແມ່ນ ສີ່ລັອກ ໂອເຄ ມີຫຍັງອີກ? ກະໜ້າຈະໝົດແລ້ວ ໝົດເທົ່ານັ້ນ ຕະປອກຕະປູເດຍັງເນາະ ຕະປູມັນກໍມີນັອດຂອງມັນເອງ ນັອດ ໂດຍ ເຮົາຊື້ມາ ເຮົາຊື້ມາມັນກໍມີນັອດຂອງມັນ ມີ ມີ ໂດຍ ປະມານນີ້ ເນາະ ປະມານ ບານພັບໃຫຍ່ເອົາຫົກເນາະ ແມ່ນ ບານພັບຂອງອ່ຽມເອົາແປດ ກອນປະຕູນີ້ສອງ ແລ້ວລັອກປະຕູ ປະຕູນ້ອຍນີ້ ປະຕູຂອງອ່ຽມນີ້ເອົາແປດ ແປດ ລັອກປະຕູໃຫຍ່ ສີ່ ສີ່ ໂອເຄ ປະມານນີ້ແຫຼະ ແຕ່ວ່າມື້ອື່ນເນາະ ມື້ອື່ນ ເຂົ້າມາແຕ່ຫັ້ນກະແວ່ໄປຊື້ຕະຫຼາດເລີຍ ແລ້ວກໍຊິໄດ້ມາມອບທາງອ້າຍຊ່າງເພິ່ນເນາະ ແມ່ນ ກະເມື່ອຍໆແດ່ແລ້ວເນາະ ເຮັດວຽກເນາະ ແນ່ນອນ ຢາກຮອດ ແຕ່ບໍ່ ພໍເຈັບຊອຍເມື່ອກີ້ນີ້ ເຂົາດຽວຍັງຮູ້ສຶກວ່າເມື່ອຍແລ້ວ ແຕ່ບໍ່ເປັນຫຍັງເນາະ ມີລາງວັນ ເຮັດຈັກທິດແລ້ວນີ້? ເຂົ້າສອງທິດແລ້ວ ເຂົ້າສອງແລ້ວເນາະ ເຂົ້າສອງທິດແລ້ວພີ່ນ້ອງເອີຍເນາະ ກະຕາມສັນຍາພີ່ນ້ອງເອີຍ ກະຕາມສັນຍາເຮົາຕອນນັ້ນກະ ມຸງແລ້ວ ຕອນຕັ້ງເສົາຂຶ້ນ ແມ່ນ ເທື່ອໜຶ່ງ ມຸງແລ້ວເທື່ອໜຶ່ງ ກະເພິ່ນກະຕາມສັນຍາຄືກັນ ເພິ່ນທາງຜູ້ໃຫຍ່ໃຈດີ ເພິ່ນກະມອບໝາຍໃຫ້ ທາງບ່າວເຈັບກັບບ່າວຕູນ ກະມາຕາມສັນຍາເນາະ ກະ ເຮົາຊິໃຫ້ສາມງວດ ງວດສຸດທ້າຍນີ້ ກ່ອນຊິໃຫ້ງວດສຸດທ້າຍນີ້ ຢາກບອກໃຫ້ອ້າຍຊັດເຈນອີກ ເຮົາເຊັກ ເຊັກ ເຊັກແລ້ວ ເຮືອນເຮົາເຊັກວ່າຮຽບຮ້ອຍເບິດ ເຮົາຊິໄດ້ມອບໃຫ້ ແມ່ນ ແມ່ນໆໆ ກະບໍ່ເວົ້າຫຼາຍ ຕົວໃດມັນແບບວ່າ ໂອ້ ຕົວນີ້ມັນບໍ່ແຈບຫຍັງ ກໍວ່າມັນບໍ່ຖືກ ແລ້ວກໍເຮົາ ແມ່ນ ມີສິດແກ້ໄຂໃຫ້ ແມ່ນໆ ເຮົາກໍເວົ້າກັນເອງນະ ງ່າຍຢູ່ ໂດຍໆ ໂອ້ ຊ່າງເຮົາກຳລັງເຮັດຢູ່ເທິງພໍດີ ນີ້ ຂີ້ເລື່ອຍມັນມາ ຂີ້ຝຸ່ນໄງ ເອົ້າ ກະມີແຕ່ວ່າຊິມອບເລີຍ ໂອເຄ ມອບເລີຍ ກະຊິມອບເລີຍ ແລ້ວກະຊິໃຫ້ມັນຖືກທີ່ສຸດລະເນາະ ເຮົາກໍມອບໃຫ້ນ້ອງເດີມ ນ້ອງເດີມມອບໃຫ້ຊ່າງບໍ? ແມ່ນໆ ແນວນັ້ນ ເຮົາມອບໃຫ້ນ້ອງເດີມ ເພາະວ່າເງິນນ້ອງເດີມຫັ້ນນະ ເງິນນ້ອງເດີມ ແມ່ນ ເງິນນ້ອງເດີມ ເຮົາເປັນສະພານບຸນຊື່ໆນະ. ໂອ້ ນັ່ງບໍ່ຄ່ອຍສຸພາບເລີຍ. ໂອເຄ ແບບນີ້ກໍໄດ້ເນາະ. ແຕ່ວ່າບໍ່ເຈັບມານັ່ງນີ້ບໍ່? ໄດ້ແລ້ວ. ປ່ຽນ ປ່ຽນ. ມາ ມາ ມາ. ໄດ້ແລ້ວ ມັນບໍ່ເຫັນ ອ້າຍ ຫຍັບມາ. ຫຍັບມາ ອ້າຍບໍ່ເຫັນກ້ອງ ບໍ່ເຈັບ. ໄດ້ 4 ລ້ານເນາະ ບໍ່ເຈັບ. 4 ລ້ານ. ກໍຊິໃຫ້ບໍ່ເຈັບນັບກ່ອນ. ໜຶ່ງ ສອງ ສາມ. ໂອເຄ ໂອເຄ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ເມື່ອກີ້ນີ້ກໍໂທລະສັບບ່າວຕູນດັບອີກແລ້ວພີ່ນ້ອງ ມັນຮ້ອນແຮງ ມັນດັບໃນນີ້ຕະຫຼອດ ຖ່າຍຄລິບ. ເອົ້າ ເທົ່າໃດລະບ່າວເຈັບ? 2 ລ້ານ. 2 ລ້ານແລ້ວເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຫ້າ ຫົກ ເຈັດ ແປດ ເກົ້າ 10 ໂອເຄ. ໂອເຄ. ຢ້ານເສຍກະພຸດໜຶ່ງເນາະ ຕຸນເນາະ. ແມ່ນ. ເອົ້າ ບ່າວເຈັບມອບໃຫ້ນ້ອງເດີມເລີຍ. ເອົ້າ ນ້ອງເດີມ ຖ່າຍຮູບກັບພວກອ້າຍກ່ອນ. ມາ ເຈັບຈັບ ຖ່າຍຮູບເດີ. ໂອເຄ ໜ້າຈະໄດ້ແລ້ວ ຄັນໄດ້ແຕະໄດ້ແລ້ວ ໄດ້ແລ້ວ. ໂອເຄ ເອົ້າ ຮຽບຮ້ອຍ. ນ້ອງເດີມ ນ້ອງເດີມຈັບເບິ່ງ. ໂອເຄ ບັດນີ້ກໍນ້ອງເດີມມອບໃຫ້ອ້າຍຊ່າງເນາະ ແມ່ນບໍ່? ເອົາ ໄດ້ແລ້ວ. ເອົາ ສົ່ງຕໍ່ ສົ່ງຕໍ່ ສົ່ງແບບນີ້ ໃຫ້ຖ່າຍຮູບເລີຍ. ນ້ອງເດີມຈັບເງິນ ແລ້ວອ້າຍຊ່າງ ອ້າຍຊ່າງນັບກ່ອນບໍ່? ຈັ່ງໃດຈຶ່ງນັບກໍໄດ້. ເອົາ ຖ່າຍຮູບ ຖ່າຍຮູບ. ຈັບ. ໂອເຄ ດຽວຊິສົ່ງໃຫ້ບ່າວເຈັບ ໃຫ້ອ້າຍຊ່າງນັບເລີຍ. ລົບກວນເວລາອ້າຍຊ່າງ. ຄືຊິພໍແລ້ວຕົວະ. ໂອ້ຍ ຢ້ານບໍ່ພໍເດ້. ໜຶ່ງ ສອງ ຕອນບ່າວເຈັບນັບນີ້ພໍຢູ່ ບັດມາທາງບ່າວຕູນ ບ່າວຕູນເອົາເລີຍໃບໜຶ່ງ. ເກົ້າ 10 ຈັບກ່ອນນ້ອງເດີມ. ຈັບກ່ອນນ້ອງເດີມ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອເຄ. ໂອເຄ ຄົບຮຽບຮ້ອຍເນາະ. ຖືວ່າສຳເລັດ ສຳເລັດເນາະ. ຮອບສອງຮຽບຮ້ອຍເນາະ. ຍັງແຕ່ຮອບສຸດທ້າຍເນາະ. ແມ່ນ. ສຸດທ້າຍກໍບໍ່ມີຫຍັງຫຼາຍ ມີແຕ່ວ່າຝາກໃຫ້ນ້ອງເດີມຫັ້ນແຫຼະ ຂອບອົກຂອບໃຈ ແລ້ວກໍຂອບບຸນຂອບຄຸນຜູ້ໃຫຍ່ໃຈດີທີ່ຊັບພອດນ້ອງເດີມຫັ້ນນະ. ເຈົ້າຂອງເງິນກໍຄືແມ່ໃໝ່ ແມ່ໃໝ່ ແລ້ວກໍພໍ່ແອນດີ້ ພໍ່ແອນດີ້ນະ. ມີແຕ່ວ່າໃຫ້ນ້ອງອວຍພອນ ເບິ່ງໃສ່ກ້ອງອວຍພອນໃຫ້ແມ່ເພິ່ນນະ. ບໍ່ ຫຼືວ່າອ້າຍຊ່າງເພິ່ນຢາກໄປເຮັດວຽກເພິ່ນຕໍ່ ກໍແຕ່ເຮົາກໍລົມນ້ອງເດີມໜ້ອຍໜຶ່ງ ແນວນັ້ນ. ໂອເຄ ແນວໃດກໍໄດ້ ແຕ່ວ່າອ້າຍຊ່າງໄປກໍໄດ້. ອ້າຍຊ່າງ ແຕ່ວ່າໂອເຄ ໂດຍ ຂອບໃຈຫຼາຍໆເດີ. ເຈົ້າ ຂອບໃຈ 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 ຂອບໃຈ. ໂດຍ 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 ຂອບໃຈ ຂອບໃຈ. ກໍມີແຕ່ວ່າອ້າຍໄປເຮັດວຽກອ້າຍເລີຍ. ເຈົ້າ ເຈົ້າ ເຈົ້າ. ພວກນ້ອງລົບກວນອ້າຍ. ມີແຕ່ວ່າ ຂອບໃຈອ້າຍເດີ. ໄປນັ່ງເບື້ອງນັ້ນ. ບ່າວເຈັບໄປນັ່ງເບື້ອງນັ້ນເດີ. ມານີ້. ອໍ ເຈັບມາຢຽບ ບ່າວເຈັບມາຢຽບອັນແຂກຮັບເຊີນ. ມາ ມາ ມາ. ຈັກນາທີເລີຍ? ຈັ່ງໃດ? ຂອບຄຸນ. ໂອ້ ແນມໄປທາງພຸ້ນແມ່ ທາງພຸ້ນເສຍໃຈເດ້. ແນມເບິດສອງ. ໂອ້ໂຫ ແນມເບິດສອງ ເລືອກໄປໃສກໍເຈັບ. ເອົາ ບໍ່ວ່າກັນເນາະ. ກະຊິຖາມຄວາມຮູ້ສຶກນ້ອງເດີມ ຈັ່ງໃດ ຕອນນັ້ນແດ່ ກະມີຂ່າວໆວ່ານ້ອງບໍ່ມີງົບແລ້ວ ນ້ອງຮູ້ສຶກແນວໃດ? ຕອນເຂົາວ່າບໍ່ມີງົບ. ແມ່ນ. ຮູ້ສຶກທໍ້ໃຈ. ທໍ້ໃຈ. ທໍ້ ຄິດວ່າສ່ຳນີ້ກໍດີໃຈແລ້ວ ຍັງ ແມ່ນເນາະ ຄິດວ່າ ເອີ ສ່ຳນີ້ກໍດີແລ້ວ. ຕອນຍັງທັນເຮັດເຮືອນ ແຕ່ບັດເຂົາເຮັດເຮືອນ ຮູ້ສຶກດີໃຈແລ້ວ ດີໃຈ ພູມໃຈແຮງ. ບໍ່ຄິດບໍ່ຝັນເລີຍວ່າຊິມາຮອດຈຸດນີ້. ອໍ. ອ້າຍຖາມໂຕ ຊ່ວງອ້າຍນົງລະວ່າບໍ່ມີງົບແລ້ວ. ແມ່ນ ຊ່ວງອ້າຍບ່າວນົງກັບບ່າວໂກ້ວ່າ ເຮືອນນ້ອງເດີມບໍ່ມີງົບແລ້ວ ທີ່ສຳພາດນ້ອງຫັ້ນນະ ພວກອ້າຍກໍເບິ່ງຢູ່. ນ້ອງຮູ້ສຶກຈັ່ງໃດໃນຕອນນັ້ນ? ຮູ້ສຶກດີໃຈ ສ່ຳນີ້ກໍດີໃຈແລ້ວ. ເພິ່ນວ່າໃຊ້ອັນນັ້ນ ຄືເຮືອນອ້າຍນ້ອຍ ແລ້ວວ່າແນວນັ້ນ ຄືເຮືອນອ້າຍນ້ອຍ ໃຊ້ກາຊາດ. ໂດຍ ແຕ່ວ່າກໍດີໃຈແລ້ວທີ່ມີແບບສ່ຳນີ້ ເຖິງວ່າ ບໍ່ແລ້ວກໍຢ່າ. ໂດຍ. ບໍ່ແລ້ວກໍຢ່າ ຂໍແຕ່ບັງແດດບັງຝົນໄດ້. ທີມງານເຮົາບໍ່ປະດອກ ບໍ່ປະ. ຜູ້ໃຫຍ່ໃຈດີເພິ່ນກໍສົງສານຢູ່. ແມ່ນ ທີ່ສຳຄັນກໍຜູ້ໃຫຍ່ໃຈດີເພິ່ນແຫຼະບໍ່ປະນ້ອງນະ. ມີຫຼາຍໆຄົນ ຜູ້ໃຫຍ່ໃຈດີເຂົາຖາມວ່າ ອັນ ຕ້ອງຍັງ ອີຫຍັງບໍ່ຄົບ ອີຫຍັງແດ່ ເຂົາຖາມ ແຕ່ວ່າເຮົາກໍບອກວ່າມີແຕ່ວ່າໃຫ້ເບິ່ງກ່ອນ ເພາະວ່າມີຢູ່ ມີຢູ່ ເອົາເບິ່ງກ່ອນ ຄັນອີຫຍັງບໍ່ຄົບ ເຮົາກໍຊິແຈ້ງຜູ້ໃຫຍ່ໃຈດີເຕີມ ປະມານນັ້ນແຫຼະ. ແຕ່ບັດມາມື້ນີ້ຮູ້ສຶກຈັ່ງໃດ? ດີໃຈບໍ່? ດີໃຈ. ຄຳນີ້ນີ້ເຮົາຖາມຕະຫຼອດເດ້. ຖາມຕະຫຼອດ. ເພາະວ່າເຮົາຕ້ອງຖາມຫັ້ນແຫຼະ ຄືວ່າເຮົາຕ້ອງຖາມວ່າດີໃຈບໍ່ ແຕ່ລະ ເພາະວ່າມັນມີຫຼາຍເດ້ ຫຼາຍມື້ຫຼາຍອັນນັ້ນເດ້ ບາງມື້ເຮົາກໍມານີ້ອີກ ເຮົາກໍຖື ແຕ່ລະມື້ເຮົາກໍບໍ່ໄດ້ມາຊື່ໆນະ ເຮົາກໍ ມື້ນີ້ກໍໄມ້ ມື້ອື່ນບາງທີເຮົາກໍຖືພັນພັບອີຫຍັງຫຼາຍໆ ເຮົາກໍເລີຍຖາມ. ໂດຍ. ເນາະ ກໍພວກອ້າຍກໍບໍ່ມີຫຍັງຫຼາຍ ກໍມາມອບເງິນໃຫ້ອ້າຍຊ່າງໃນຮອບທີສອງ ກໍຄືນີ້ແຫຼະ ກໍເອົານ້ອງມານຳ ເພາະວ່າເປັນເງິນຂອງນ້ອງເດ້. ພວກອ້າຍບໍ່ໄດ້ຈັບຊື່ໆ ແບບເປັນສະພານບຸນຊື່ໆນະ ແຕ່ວ່າເປັນເງິນຂອງນ້ອງ ເພາະວ່າຜູ້ໃຫຍ່ໃຈດີເພິ່ນກໍຝາກມາໃຫ້ນ້ອງ ເອົາມານັ່ງນຳ ເປັນທີ່ວ່າສຳເລັດຮຽບຮ້ອຍແລ້ວ. ອ້າຍຊ່າງມາພັກກ່ອນບໍ່ເນາະ ບໍ່ໄດ້ຍິນສຽງເຮົາ. ກະແຕ່ຢາກໃຫ້ນ້ອງເດີມຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ. ຂອບຄຸນ ຂອບຄຸນເດີ ຜູ້ໃຫຍ່ໃຈບຸນ ແມ່ໃໝ່ ເອັນດີ ພໍ່ເອັນດີ ຂໍໃຫ້ພວກເພິ່ນຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ໂຊກໃຫ້ໝານ ໃຫ້ເຮັງໃຫ້ປັງ ໃຫ້ລ່ຳໃຫ້ລວຍ ວຽກອັນໃດກໍຂໍໃຫ້ປະສົບຄວາມສຳເລັດ ປາດຖະໜາສິ່ງໃດກໍໄດ້ສິ່ງນັ້ນເດີ ສາທຸ. ເນາະ ເນາະ ເບົາເຈັບ ເອົາກັນບໍ່? ໂອເຄ ປະມານນີ້ແຫຼະພີ່ນ້ອງເນາະ. ເອົາ ໂອເຄ ການມອບເງິນຖືວ່າສຳເລັດເສັດສິ້ນເນາະ. ປະມານນີ້ແຫຼະ. ເອົາ ກະມີແຕ່ວ່າຈັ່ງຊີ້ ບ່າວຕູນກໍລືມແຈ້ງເມື່ອກີ້ນີ້ວ່າ ກໍຄືທາງເງິນອັນນີ້ແມ່ນຂອງແມ່ໄມ ແລະ ພໍ່ເອັນດີ ຂອງແມ່ໄມກັບພໍ່ເອັນດີ ໃນຮອບນີ້ກໍມີຢູ່ ມີໄມ້ວົງກົບ ວົງກົບ ໄມ້ບານ ໄມ້ບານເນາະ ຂອງເພິ່ນ ແລ້ວກໍໄມ້ຄາຊ້າງ ຈຳນວນ 4 ລ້ານ ລວມທັງໝົດຢູ່ ຖືກຢູ່ ເພາະວ່າໄມ້ນີ້ແມ່ນ 4,680,000 ເງິນບາດປະມານ ເງິນບາດເທົ່າໃດ ເທົ່າໃດ ເງິນໃຊ້ ເງິນກີບ 4,680,000 ນະ 4 ລ້ານ 4,680,000 ນະ ເງິນກີບ. ແລ້ວກໍມີຄືກັນ ເງິນໄທ ເງິນບາດອີກ ເງິນບາດເນາະ ເງິນໄທ 7,420 ບາດ. ເຈັດພັນເທົ່າໃດ? 7,420 ບາດ. 7,420 ບາດເນາະ. ຖ້າຕີເປັນເງິນໄທກໍສ່ຳນັ້ນພີ່ນ້ອງເອີຍເນາະ. ອັນນີ້ແມ່ນສະເພາະຄ່າໄມ້ເນາະ ອັນນີ້ແມ່ນສະເພາະຄ່າໄມ້ເນາະ ແຕ່ວ່າຄ່າສ້າງຖືກຢູ່ 4 ລ້ານ ແຕ່ວ່າຕີເປັນເງິນບາດກໍປະມານຢູ່ຈັກບາດ ເຈັບ ເງິນລາວກ່ອນ ເງິນລາວກໍ 4 ລ້ານກີບ. ເງິນລວມກັບໄມ້ຕີຢູ່ 11,680,000. 11,680,000. ໂດຍ. ແລ້ວກະທີ່ຈ່າຍໄປແລ້ວ 8 ລ້ານ. ແມ່ນ. 8,680,000 ຕອນນີ້ຍັງເຫຼືອເງິນກະ 1,739,000 ເນາະ. ເງິນຍັງເຫຼືອນຳເບົາຕູນ. ແມ່ນ ແມ່ນ ຍັງເຫຼືອນຳເບົາຕູນເນາະ ເງິນກະຢູ່ນີ້. ໂອເຄ ໂອເຄ ໂດຍ ຢູ່ໃນບັດນີ້ກໍຍັງເຫຼືອຢູ່ 1,739,000. ໂດຍ. ກໍຍັງຊິໄປຊື້ໄມ້ບັນທັດ ເຫຼັກບັນທັດ ແລ້ວກໍກອນປະຕູເນາະ ມື້ອື່ນ. ເອົາ ກໍສຸດທ້າຍທ້າຍສຸດນີ້ກໍຕ້ອງຂໍຂອບໃຈທາງຜູ້ໃຫຍ່ໃຈບຸນ ຄືແມ່ໄມ້ກັບພໍ່ເອັນດີ ທີ່ມອບໝາຍພາລະກິດໃຫ້ບ່າວຕູນກັບບ່າວເຈັບ ເປັນສະພານບຸນໃນຄັ້ງນີ້ເນາະ ແລ້ວກະຂໍອົກຂອບໃຈທີ່ເຊື່ອໝັ້ນ ແລ້ວກະໄວ້ວາງໃຈທາງບ່າວເຈັບ ແລ້ວກະບ່າວຕູນ ແລ້ວກະທີມງານເບິດສູ່ຜູ້ສູ່ຄົນເນາະ. ແລ້ວກະສຸດທ້າຍນີ້ຂໍອວຍໄຊອວຍພອນທາງແມ່ໄມ້ ພໍ່ເອັນດີ ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເນາະ ແລ້ວກະປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນເດີເນາະ. ເອົາເນາະ ສາທຸເນາະ. ໂອເຄ. ເອົາ ສຳລັບຄລິບນີ້ກໍຊິຂໍຕົວລາກັບກ່ອນເດີເນາະ ກໍວ່າຊິເດີນທາງໄປບ້ານທົ່ງຫວາຍ ເພາະວ່າມີຜູ້ໃຫຍ່ເພິ່ນບອກໃຫ້ໄປຫາ ມີແມ່ລູກອ່ອນ ຄືທາງເບົາລີເພິ່ນໄດ້ຖ່າຍໄວ້ ແລ້ວກໍເພິ່ນເຫັນ ເພິ່ນບອກວ່າ ຕູນໄປຫາແດ່ ເພິ່ນວ່າ ແຕ່ວ່າຈະໄປຫາເພິ່ນເນາະ. ໂອເຄ ແຕ່ວ່າເຈີກັນຢູ່ທົ່ງຫວາຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ. ສະບາຍດີ ບາຍບາຍ ບາຍບາຍເດີ.